ພີ່ນ້ອງ ມື້ນີ້ແມ່ປ້າຊິເມືອບ້ານອາຈານກັບສາວພອນພີ່ນ້ອງ. ແມ່ປ້າຊິມາແວ່ຊື້ນ້ຳຫວານເມືອໃຫ້ແມ່ຕູ້ເນາະພີ່ນ້ອງເນາະ. ນີ້ເຈ້ເພິ່ນໄປກ່ອນແຫຼະ ຕະຫຼາດດົງເຫັນເຮົາພີ່ນ້ອງ. ເລາະຕະຫຼາດກ່ອນ ຊິໄດ້ຫຍັງມາໃຫ້ແມ່ຕູ້. ກາດແດດຄັກແດດແນ່ ມື້ນີ້ກະແດດ ແດດ ແດດ ແດດ. ເຈັບໄປ ມີແນວຢາກໄດ້ບໍ່? ປ້າວ່າຊິຊື້ເອົານ້ຳຫວານມາໃຫ້ແມ່ເທ່ງ ໃນຕະຫຼາດເນາະພີ່ນ້ອງ. ປ້າກະຊິມາແວ່ວ່າຊິໄດ້ຫຍັງ. ໄປເລາະບໍ່? ໄປເລາະຕະຫຼາດອີກແລ້ວພີ່ນ້ອງ. 20 ພັນ. ມາໃສ່ໄດ້ເຂົ້າປຸ້ນ ສາວພອນ ເຂົ້າປຸ້ນໂລໜຶ່ງບໍ່? ເອົາບໍ່ສາວພອນ ເຂົ້າປຸ້ນ. ນີ້ປ້າກະຊິມາເລາະຕະຫຼາດເນາະພີ່ນ້ອງ ຊິມາເອົານ້ຳຫວານໃຫ້ແມ່ເທ່ງກ່ອນ. ເຮີ້ຍ ມັນແມ່ສາວພອນ ເຂົ້າປຸ້ນນີ້. ຖົງເທົ່າໃດ? ຢ່າມັນບູດ ເວົ້າບໍ່ຖືກ ຢ່າມັນບູດ. ຊິເມືອຢູ່ ແມ່ປ້າຊິຊື້ເອົານ້ຳຫວານມາໃຫ້ແມ່ຕູ້ເນາະພີ່ນ້ອງ ພໍໄດ້ມາຕໍ່ລະ. ນີ້ເອົາສອງຖົງນີ້ແມ່ນ ເອົາສອງບໍ່? ແມ່ນ. ເອົາເມືອໃຫ້ບັກອ້າຍກິນໜ່ອຍດູ. ມີນ້ຳກ້ອນໝັກໃຫ້ບໍ່ແມ່? ເອີ ພີ່ນ້ອງພາກັນໄປເລາະຕະຫຼາດ ປ້າໄດ້ນ້ຳຫວານເນາະພີ່ນ້ອງ. ແລ້ວສາວພອນຈະເພິ່ນຊິຊື້ຫຍັງ? ເລາະຊື້ຢາຍ. ຮະ ມີແນວຢາກໄດ້ບໍ່? ຮ້ອນອີ່ຫຼີເນາະ ຮ້ອນ ຮ້ອນ. ຂາຍດີເລີຍ ຂາຍດີເລີຍເນາະເຈ້ເນາະ. ຈ້າ ຂາຍດີຄ່ະ. ຊື້ຫຍັງສາວພອນລາວວ່າ? ຈ້າ ເລາະຕະຫຼາດ ຖ້າເບິ່ງເພິ່ນຊິຊື້ຫຍັງເນາະພີ່ນ້ອງເນາະ ສາວພອນ. ເອົາ ມີຫຍັງຈະຢາກໄດ້ຊີ້ນແຫ້ງດິບ? ໝາກແຕງເນາະ ແຕງຫວາ? ຈະຢາກໄດ້ຫຍັງ? ເອົາລະ ຊິພາກັນໄປທາງໜ້າ ບໍ່ໄດ້ຊື້ແມ່ໃຫຍ່ເອີຍ. ຊິມາຢູ່ ເພາະວ່າເຮົາເມືອເຮືອນຫຼັງນັ້ນກ່ອນ ເຮົາຊິມາ. ພາກັນ ຫຼັງຈາກຊິເມືອບ້ານອາຈານ ກໍພາກັນມາເລາະຕະຫຼາດກ່ອນພີ່ນ້ອງເອີຍ. ຖ້າເບິ່ງເພິ່ນໄດ້ ຫຍັງ? ສາວພອນ ມາຫຍັງສາວພອນ? ໝາກພ້າວບໍ່? 10 ພັນບໍ່? ເຮົາມາໃໝ່ ສາວພອນເພິ່ນງາມ ບໍ່ມີລູກປ້າ ໄດ້ຂ້າວເນາະພີ່ນ້ອງ. ໜ່ວຍລະ 10 ພັນ ແມ່ນແລະເຊໂນ ສາມໜ່ວຍ 20 ພັນ ໄປ ໝົດ. ຫາເຊໂນລະແສນໜຶ່ງບໍ່ໄດ້ເດ້ ໄປກັບ ເອົາແສນຫ້າໄປກັບ. ນີ້ແມ່ປ້າໄດ້ນ້ຳຫວານໄປຕ້ອນແມ່ເທ່ງ ກຳໄລຂ້ອຍໜ່ວຍ 2 ພັນໜຶ່ງ ສາວພອນຄົນງາມຍັງຕໍ່ ສາມໜ່ວຍ 25 ເດ້ເນາະ. ສອງໜ່ວຍ 25 ສອງໜ່ວຍ 25 ຈ້າ ແມ່ຄ້າວ່າ ເອົາບໍ່? ສາວພອນ ສາວພອນ ໃສ່ເຄື່ອງຄົວຕີ ຕາດຳ. ໂອ້ຍ ເຈົ້າກະ ເຈົ້າບໍ່ເຫັນເຂົາເອົາລົງງານ ເຫັນແຫຼະດຳບໍ່? ຄລິບດຽວສາວພອນຜ່ານເລີຍ ທາງເຟສບຸກໄດ້ເປີດການສ້າງລາຍໄດ້ເລີຍລາວ. ໄດ້ແລ້ວຊິຍາກ ເອີ ສາວພອນລາວຫຼິ້ນເປັນ. ສາວພອນຄືບໍ່ສີ່ໜ່ວຍນະ. ຄັນຕາຂຽວມັນຊິດີບໍ່? ສອງມື້ສາມມື້ຜ່ານມາບໍ່? ຈະມອດປາກສີ່ໜ່ວຍ ເຮີ້ຍ ກໍເຫັນເອົາ ເຮົາເລີ ສີ່ໜ່ວຍເທົ່າໃດເຮີ້ຍ? ສີ່ໜ່ວຍ 50. ຂ້າວຫອມ ໄດ້ກິນຜົວຫອມເລີຍນາຍນີ້ເດີ. ຊື້ມາ ຈະຊື້ມາໃຫ້ຜົວເຈົ້າບໍ່? ຊື້ມາກິນເອງຫັ້ນແຫຼະ. ກໍບຸນບ້ານນາພັງໂຄກຈະໄປ ໄປ ມື້ໃດເພິ່ນວ່າ? ຄົນງາມ ຄົນງາມບໍ່ນີ້ຮະ? ຄືບ້ານເຈົ້າກໍໃກ້ກັນໜຶ່ງ ແຕ່ບ້ານເຈົ້າ ມາເຫັນຕົວຈິງ ແຕ່ບ້ານເຈົ້າໄປບໍ່ໄດ້ໄກ ເນາະ ບໍ່ໄດ້ໄກ ປະມານຈັກຫຼັກ? ເອີ ຜົວຕີ ຄຸມຕາເນົ່າ ຕີອີ່ຫຼີບໍ່ ຫຼືວ່າເອົາ? ໂອ້ຍ ເຂົາລົງງານ ລາວລົງສາມມື້ນະ ເບິ່ງມັນດີແລ້ວບໍ່ແຫຼະ ຄັນມັນເນົ່າ ເຈົ້າກະ ຄັນເນົ່ານະ ສາມມື້ນະ ມັນຊິດີບໍ່ແມ່ໃຫຍ່? ກໍບໍ່ເປັນທິດພຸ້ນ. ງາມ ມາເບິ່ງຕົວຈິງງາມກວ່າ. ອໍ ເນົ່າໃນເຟສບຸກຊື່ໆ. ມີຫຍັງແດ່ເຮີ້ຍ? ເອົາໄປ ເບິດລະບໍ່? ຊິພາກັນເມືອບ້ານອາຈານນີ້ແຫຼະ ສາວພອນ. ເອີນະ ຈົກມາດີກວ່າ. ງາມໄດ໋ເອື້ອຍ ຂ້ອຍນະ ຣີວິວປາແດກໃຫ້ດີກວ່າເອື້ອຍ. ຣີວິວປາແດກຫັ້ນແຫຼະ. ມື້ໃດຖືກເລກຫົກໂຕກໍຊິມາໃຫ້ດອກ. ຖືກເລກຫົກໂຕ ແຕ່ວ່າເລກຫົກໂຕນີ້ບໍ່ເຄີຍຊື້ຈັກເທື່ອ ຊື້ແຕ່ສອງໂຕ. ເອີ ລອດຕະລີເຈົ້າກໍຂາຍເນາະດຽວນີ້. ນີ້ລາວຂາຍລອດຕະລີ. ເບິ່ງກັນເນາະ. ວ່າເລື່ອງເລກມັກເທົ່າໃດນາຍນີ້ໄດ້ ເບິ່ງແຫຼະ ໃບລອດຕະລີສ່ຽງດວງ. ສ່ຽງດວງ. 120 ເນາະ. ເບິ່ງເຈ້ພອນ ໂອ້ຍ ແບບນີ້ລະວະ ຜິດໆຖືກໆ. ໄປຕໍ່ແລ້ວກໍແລ້ວ ໄປຮອດໂຮງຮຽນເລີຍກະ ກິນໄດ້ເຄິ່ງໂລໄປ. ເອີ ໄດ້ແລ້ວເນາະ. ເຮງໆ 6 ລ້ານບາດ. ເຮງໆ ຖ້າມັນອອກ 6 ລ້ານບາດ ຂ້ອຍຈະ ໄປເຫັນນຳໜ້າແສນ. ຊິພາໄປຂຶ້ນເງິນກັນນະ. ພາຊິໄປຂຶ້ນນັ້ນແລ້ວວະ. ໄປພີ່ນ້ອງ ໄປເບິ່ງເມືອບ້ານອາຈານເນາະ. ບາດນີ້ຕະຫຼາດແມ່ປ້າເລາະແລ້ວ. ມາພີ່ນ້ອງ ມາຮອດບ້ານອາຈານແລ້ວພີ່ນ້ອງ ຮອດເຮືອນແມ່ຕູ້ແລ້ວ. ແມ່ປ້າຊິຍ່າງໃຫ້ແມ່ໃບເຂົ້າຂັບລົດ ເອົາມາເບິ່ງເນາະ ວ່າແມ່ນຊິເຫັນແມ່ເທ່ງບໍ່ ລາວຊິຢູ່ບໍ່ ແມ່ເທ່ງ ແມ່ຕູ້ເຖົ້າໆ. ເອີ ນັ່ງຢູ່ເດ້ ແມ່ຕູ້ນັ່ງຢູ່ເດ້ວະ. ກ່ອນເພິ່ນຊິຂີ່ລົດ ເອີ ແມ່ປ້າກໍຊິຍ່າງ ມາຮອດບ້ານອາຈານແລ້ວພີ່ນ້ອງ. ກາເຟນົມຂາດບໍ່ໄດ້ ອາກາດຮ້ອນໆ ຮ້ອນໆ ຮ້ອນ. ແມ່ຕູ້ຢູ່ເຮືອນກັບໃຜມື້ນີ້? ຢູ່ກັບລູກກັບຫຼານອີກແລ້ວລາວ. ໃຜຄືຕິດເບີນະ? ແມ່ເທ່ງຢູ່ເຮືອນເນາະພີ່ນ້ອງ. ນີ້ເດ້ແມ່ຕູ້ ແມ່ປ້າມາຮອດບ້ານອາຈານແລ້ວພີ່ນ້ອງ. ເບິ່ງ ຊິເອົາແນວຕ້ອນໄປໃຫ້ລາວກ່ອນ. ແມ່ປ້າຊື້ມາແຕ່ຕະຫຼາດດົງເຫັນເນາະພີ່ນ້ອງເນາະ. ໂອ້ຍ ຂອງນີ້ບໍ່ເຂົ້າ. ນີ້ໄດ້ນ້ຳຫວານມາໃຫ້ແມ່ເທ່ງ. ເຮັດຫຍັງແມ່ຕູ້? ເອົາ ເຮົາຊື້ນ້ຳຫວານມາຝາກ. ຮະ? ນ້ຳຫວານ. ບໍ່ມີເງິນຊື້. ບໍ່ແມ່ນວ່າບໍ່ມີເງິນຊື້ ເຮົາຊື້ມາໃຫ້ເຈົ້າ. ເອີ ກິນເດີນີ້ ເຮົາຊື້ນ້ຳຫວານມາໃຫ້ນີ້. ເຂົ້າຕະຫຼາດດົງເຫັນບໍ່ໄດ້ຫຍັງມາຕ້ອນ ຊື້ນ້ຳຫວານມາໃຫ້. ໃຜເຈົ້າ ກູບໍ່ຈັກ. ອ້າວ ປ້າແມ່ອີ່ເຂົ້າເດ້. ປ້າໃຜວະ? ປ້າໃຜວະ? ປ້າສາວພອນ. ເອີ ເລີຍບໍ່ໄດ້ມາບໍ່ເພື່ອນ. ເດ້ ເດ້ ສາວພອນນະກໍມານຳກັນ. ເລີຍບໍ່ໄດ້ຖືມາລູກ. ບໍ່ໄດ້ຖືອີ່ເຂົ້າມາ. ເອີ ປ້າເອົາມາໃຫ້ເຈົ້ານີ້ເດ້. ເອີ ມັນອາກາດຮ້ອນແມ່ຕູ້ເອີຍ. ຮ້ອນອີ່ຫຼີ ມາມື້ກີ້ນີ້ເນາະ ແມ່ເຂົ້າເຫັນແມ່ຕູ້ອັນນັ້ນລົດລົ້ມ ຈັກກະບາບລາວ. ເອີ ກັນມາຮອດບ້ານນາຈານ. ບໍ່ແມ່ນຊ່າງ ມັນບໍ່ໄດ້ຢູ່ນຳນົມ. ແມ່ນໆ ຖືກແຫຼະ. ແມ່ເຖົ້າໄທເຈົ້າໄປໃສແຫຼະ? ມາບໍ່ທັນ ປາ ແມ່ເຖົ້າໄທ ແມ່ເຖົ້າໄທ ຊ່ຳນີ້ຈັ່ງເອົາເມືອ. ເອີ ແລ້ວເມືອແລ້ວມັນຮ້ານນຳນົມ. ພາກັນມາຮອດເຮືອນບ້ານອາຈານແລ້ວພີ່ນ້ອງ ວ່າສາວພອນວ່າຊິມາແຈກກັນ ແຕ່ວ່າເພິ່ນພັກງານບໍ່ໄດ້ແຈກເນາະພີ່ນ້ອງ. ຖືເປັນໂອກາດໄດ້ຫຼອຍໃບເຂົ້າມາຫຼິ້ນແລ້ວມື້ນີ້ເນາະ. ບໍ່ເວົ້ານະ ຊິວ່າໄດ້ ສະຫຼອຍໃບເຂົ້າມາຫຼິ້ນແລ້ວ. ແມ່ຕູ້ຢູ່ນຳໃຜ? ແມ່ຕູ້ຢູ່ນຳໃຜ? ຄັນວ່າແຊບ ມື້ໜ້າຊິຊື້ມາໃຫ້ກິນອີກ ຊິມເບິ່ງ. ນີ້ພີ່ນ້ອງ ເອົາໃສ່ຈານໃຫ້ລາວຊິມເບິ່ງ. ແຊບຢູ່ບໍ່? ເຂົາເຮັດຢູ່ຕະຫຼາດໃດ໋. ແຊບຢູ່ ແຊບແລ້ວ. ແຊບໄດ້ຂອງນ້ຳຕານໃຫຍ່ເນາະ. ເຮົາຊື້ເອົາແມ່ໃຫຍ່ເອີຍ. ຕະຫຼາດດົງເຫັນ ເຮົາບໍ່ໄດ້ເຮັດເອົາເອງດອກ ຊື້. ຄັນວ່າແຊບແລ້ວ ມື້ໜ້າຊິຊື້ມາໃຫ້ກິນອີກ. ແຊບ ແຊບ. ເອີ້ນຫຼານແລ້ວບັດນີ້ ໃຊ້ຫຼານ ໄປຊີ້ແຫຼະພີ່ນ້ອງ. ຜູ້ເຖົ້າກິນຫຍັງກໍຄິດຮອດລູກຄິດຮອດຫຼານເນາະແມ່ໃຫຍ່. ແມ່ເຖົ້າຂອງສາວພອນເດີພີ່ນ້ອງ ລາວເຖົ້າແລ້ວ ເຖົ້າແຮງແລ້ວ. ແປດ ມາ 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 ມາກິນຫວານເດີ ມາເດີ. ອັນເດ ເຫັນບໍ່ພີ່ນ້ອງ ຄຳວ່າພໍ່ເຖົ້າແມ່ເຖົ້າກິນຫຍັງກໍຄິດຮອດລູກຄິດຮອດຫຼານເນາະແມ່ຕູ້ເນາະ. ເອື້ອຍຍັງບໍ່ມາ. ນີ້ ແມ່ປ້າຊື້ຫວານມາໃຫ້ລາວ ບໍ່ເຄີຍຊື້ມາໃຫ້ລາວຈັກເທື່ອ ຫາກໍຊິຊື້ມື້ນີ້ແຫຼະນ້ຳຫວານນະ. ພາດກິນແລ້ວເປັນຫວັດເທື່ອຜິດແລ້ວເນາະແມ່ຕູ້. ເບິ່ງແມ່ຕູ້ລາວເອີ້ນຫຼານລາວລົງມາກິນຫວານ ບໍ່ລົງກໍບໍ່ແລ້ວພີ່ນ້ອງ ຈົນລົງມາຫຼານລາວກໍມາ ໄປຊີ້ແຫຼະ ຜູ້ເຖົ້າເນາະພີ່ນ້ອງ ແພງລູກແພງຫຼານ ກິນຫຍັງກໍກິນຜູ້ດຽວບໍ່ລົງ ເອີ້ນຫຼານມາກິນນຳເບິ່ງເດ້. ອັນເດ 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 ລາວເອີ້ນລູກຫຼານລາວລົງມາກິນ ລູກເອີ້ນສາວພອນພີ່ນ້ອງເອີຍ. ຫັ້ນ ມັນບໍ່ຢາກ ຄົນບໍ່ຢາກ ເຂົາບໍ່ໄດ້ຜັນ. ແມ່ປ້າເຫັນແລ້ວເປັນຕາອີ່ຕົນເຂົາ. ເວົ້າໄດ້ໃດແມ່ ເວົ້າໂລດ. ອີຜັນເກີດມາແຕ່ໄທ. ເອີ. ຊິຊ້ຳລຸດນີ້ໜ້ອຍໜຶ່ງ. ຊຸມນີ້ເກີດໃນນີ້ ໃນບ້ານນີ້ ເກີດມາໄປຊົກໄດ້ໜ້າໃໝ່ ເຂົາຊື້ໜ້າໃໝ່ ຫາອອກແຕ່ໄພ ມື້ນີ້ບືນໄປ ກິນນົມນີ້ ທາງແມ່ໃຫຍ່ ທາງ ເຖົ້າກໍລະບາດໃນຍາມ ແມ່ນແຫຼະ ໄປມານາ ອອກມານາ ເອົານອນເຂົາແລ້ວກໍໄປຫາໄປຕອງເປົ່າ ຍຳ ຍຳແລ້ວໝົກ ເພນກິນ ຍຳຕໍ່ ຂອງຄົນຫາກໍເກີດເນາະ ມັນຢາກກິນນົມ ແລ້ວບັດນີ້ໃຫ້ໄປເຊົ້າແລ້ວເອົານົມແດກໃສ່ ຊຸມນີ້ເດ້ ອີພັນມັນໃຫຍ່ມາ ທາງແມ່ຕູ້ເວົ້າຊຸມນີ້ ແລ້ວລາວເວົ້າກັບສາວພອນນຳພີ່ນ້ອງ. ນີ້ພີ່ນ້ອງ ຟັງແມ່ຕູ້ລາວ ຄຸຍຖາມແມ່ນເຂົາ ເຂົາເລົ່າແຕ່ຄາວຫຼັງໃຫ້ຟັງ ຟັງບໍ່ໄດ້ໜ້າໃໝ່ ອອກແຕ່ໄພມື້ນີ້ໄປ ຕ້ອງເປົ່າຕອນໃດໄປຫາມາຍຳ ບັດນີ້ເຢັນແລ້ວປ້ອນ ປ້ອນບັດນີ້ຍຳເລີຍ ແຕ່ຂອງຄ່ຳ ເທື່ອມື້ຊຸມຍັງບໍ່ໄດ້ມາ ແລ້ວກໍກິນນົມເທ່ຽວນີ້ແຫຼະ ຊຸມນີ້ບໍ່ແມ່ນໃຫຍ່ ບໍ່ແມ່ນໃຫຍ່ນ້ຳນົມ ບໍ່ດື່ມນ້ຳນົມຂ້ອຍ ທາງແມ່ເຖົ້າເວົ້າໃຫຍ່ ໃຫຍ່ນ້ຳນົມລາວ ມັນຢາກໃຫ້ມັນກໍບໍ່ລົງ ຄຸຍຖາມແມ່ເຂົາຫັ້ນ ນີ້ຄືແມ່ຂອງແມ່ສາວພອນພີ່ນ້ອງ ລາວຢືນເດີ ແມ່ຕູ້ອີ່ຕົນພີ່ນ້ອງ ເຫັນແລ້ວແປບຕາ ຊື້ນ້ຳບອກນ້ຳຫວານມາໃຫ້ ບໍ່ມີແນວມາຕ້ອນລາວ. ຄິດເຫັນແມ່ພໍ່ເຮົາແຕ່ກີ້ເນາະພີ່ນ້ອງເນາະ ລາວອາຍຸຍືນຍືນພີ່ນ້ອງເອີຍ ແມ່ຕູ້ເຫັນເຫຼັນເຫັນຫຼານ ເຖົ້າແຮງແລ້ວພີ່ນ້ອງເອີຍ. ອອກແຕ່ໄພມື້ນີ້ຢູ່ໝື່ນໄປ ໄປຢູ່ໃນນາ ໂອ້ ມັນລຸງນ້ອຍເດ້ ຍ່ຽວຂີ້ບໍ່ຈັກ ເຂົານອນແລ້ວແລ່ນໄປຕົບນ້ຳຢູ່ ປ້າມີເງິນຫຼາຍໆ ປ້າກໍຊິຊື້ຫັ້ນຊື້ນີ້ມາໃຫ້ລາວກິນພີ່ນ້ອງເອີຍ ອີ່ຕົນລາວ ໄວ້ປ້າກໍຊື້ນ້ຳຫວານໃຫ້ເພິ່ນມັນ ອີບອງ ອີພອງ ເຫັນມາເວົ້າ ທີ່ໂອ້ຍຖາມແມ່ ມາພີ່ນ້ອງ ຫຼັງຈາກມາບ້ານອາຈານ ກາຍມານາພັງພີ່ນ້ອງ ສາວພອນຊົມວ່າງານ ຜູ້ສາວມາຕິດດອກໄມ້ ມີແຕ່ຄົນງາມໆ ບ້ານເຂົາເຈົ້າພີ່ນ້ອງເອີຍ ໃຫ້ໃນແມ່ເຂົ້າປ້າ ໃຫ້ ສາວພອນເດີ ໃຫ້ເຈົ້າລ່ຳເຈົ້າລວຍເດີ ເຈົ້າມາຢູ່ດີມີແຮງ. ພາກັນໄປເອົາຜັກ ມາເອົາຜັກກາຍມາພຸ້ນເລີຍ ໄປ ຫາເລາະ ກັນຫາເລາະ ໄປທ່ຽວງານພີ່ນ້ອງ ແດດກະແດດແທ້ໆ ພາກລົດເດີລະ ໄປໃສແມ່ນັ້ນນະ ແມ່ລະກີ້ນະ ຈັກ ລາວໄປເຮືອນພີ່ນ້ອງລາວຕິ ພາເຮົາມາ ມັນມາປະເຮົາ ພາກັນມາ ເພິ່ນປະກັນ ປ້າໄປຍ່າງເລາະຈັກເລັກຈັກນ້ອຍ ເຮົາກໍເມືອແລ້ວແດດ ໄປຍ່າງໄປເບິ່ງປະ ເສຍດາຍ ປ້າຈະໄປເວົ້າພື້ນ ແດດອີ່ຫຼີ ໄປ ເອົາແລ້ວ ລັອກແລ້ວ ລັອກແລ້ວລົດ ນີ້ພີ່ນ້ອງມາທາງພຸ້ນ ມາພີ່ນ້ອງ ແມ່ປ້າມາບ້ານນາພັງ ພີ່ນ້ອງມາກັບສາວພອນ ມື້ນີ້ມາບຸນງານບຸນເນາະພີ່ນ້ອງເນາະ ກາຍນາຈານວ່າຊິພາກັນມາຂາຍນ້ຳ ມັນບໍ່ໄດ້ຂາຍນ້ຳ ກໍເລີຍກາຍມາພີ້ພີ່ນ້ອງ ມາງານບຸນພີ່ນ້ອງ ເດ້ເຮີ້ຍ ຜູ້ຢາກກິນປາໝຶກນະ ອີນາຍ ອັນນີ້ກິນແລ້ວໄປງານແທ້ ເອົາຫຼາຍໆເດີ ແມ່ໄດ້ຈ້າມແມ່ໄດ້ນັ້ນນະ 10 ພັນ ຈ້າມ 10 ພັນ ປ້າເອົາ 50 ເດີປ້າ ເອົາເລີໃຫ້ປ້າເລີຍ 50 ບໍ່ໄດ້ເຂົ້າກ້ອງເລີຍ ມາຊື້ຊ່ອຍພີ່ນ້ອງກັນ ພີ່ນ້ອງບໍ່ແມ່ນຜູ້ອື່ນຜູ້ໄກ ເພິ່ນເປັນແມ່ຄ້າຂາຍເຄື່ອງພີ່ນ້ອງ ແມ່ນ ແຍກເອົາເນາະ ແຍກເອົາກໍໄດ້ ວ່າແມ່ປ້າມາກັບສາວພອນເນາະພີ່ນ້ອງ ມື້ຕະບິດວ່າຊິພາກັນມາຂາຍນ້ຳເປັບຊີຢູ່ວັດມານາຈານເນາະພີ່ນ້ອງ ແຕ່ວ່າເພິ່ນປິດງານ ກໍເລີຍພາກັນວ່າ ໄດ້ຍິນຂ່າວວ່າບຸນມານາພັງ ບໍ່ເຄີຍມາຈັກເທື່ອ ມື້ນີ້ແມ່ປ້າກໍເລີຍມາກັບສາວພອນ ພາກັນຂີ່ລົດມາແດດເນາະ ບັນຍາກາດແດດໆເນາະ ແດດແຮງອີ່ຫຼີ ມາສວນເຈເພິ່ນ ເພິ່ນກໍມາຊື້ຫັ້ນຊື້ນີ້ລະ ມາເດີ ມາເດີ ໂອ້ຍ ແດດອີ່ຫຼີອີ່ຫຼໍເດ້ ຖ່າຍແນ່ ຢູທູບເບີຄົນໃໝ່ ຢູທູບເບີຄົນໃໝ່ ເອົາຂ້ອຍແນ່ ເຈພອນເປັນ FC ເປັນຕຸ້ຍພີ່ນ້ອງ ມາງານມາທາງ ເອົາໂພສເດີ ອັນນັ້ນມັນດັງຄ່ະ ມາແວ່ເຮືອນຂອງແມ່ຕູ້ ເຕັມຕະຫຼາດ ກິນແລ້ວກໍໂຄສະນາວ່າແຊບວ່າຊີ້ ຍາຍ ເຈພອນໄດ້ຍິນບໍ່ລະບອກ ໂຄສະນາແຊບເດີແມ່ ໄປກັນມາ. ໄປກັນບ້ານ ໂຊກດີນະ ໂຊກດີ. ເວົ້າມ່ວນໆ ແລະ ເຈ້ພອນຊື້ມີໃສ່ລະເວົ້າມ່ວນໆ.